ຕມ ໜອງຄາຍ ຈັບກຸມຊາຍຊາວ ສປປ ລາວ ຮັບຈ້າງຮັບພັດສະດຸ, ພົບບັນຊີທະນາຄານ, ບັດ ATM ແລະ ຊິມກາດໂທລະສັບຂອງໄທ, ຄາດພົວພັນແກັງສະແກມເມີໃນລາວ. Time to share. ສຳຜັດການເດີນທາງແບບໃໝ່ ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງ ຕມ ໜອງຄາຍ ຈັບກຸມຊາຍຊາວ ສປປ ລາວ ທີ່ຮັບຈ້າງໄປຮັບພັດສະດຸຢູ່ໃນປະເທດໄທ, ເຊິ່ງມີທັງບັນຊີທະນາຄານ, ບັດ ATM ແລະ ກະຊິມກາດໂທລະສັບທີ່ເປັນຂອງໄທ, ຄາດວ່າພົວພັນແກັງສະແກມເມີຢູ່ໃນລາວ. ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າເມືອງໜອງຄາຍ ຮ່ວມກັບຫຼາຍໜ່ວຍງານ ເຂົ້າຈັບກຸມຊາຍສັນຊາດລາວ ອາຍຸ 24 ປີ ຫຼັງພົບພຶດຕິກຳຕ້ອງສົງໄສເຂົ້າມາຮັບພັດສະດຸຫຼາຍວັນຕິດຕໍ່ກັນ ກ່ອນຈະນຳກ່ອງພັດສະດຸໃສ່ກະເປົາ ແລ້ວຍ່າງເຂົ້າໄປໃນປ່າໃກ້ກັບດ່ານຊາຍແດນໜອງຄາຍ. ເຈົ້າໜ້າທີ່ສົງໄສວ່າພາຍໃນກ່ອງອາດຈະມີສິ່ງຜິດກົດໝາຍ ເນື່ອງຈາກຫຼັງຈາກຊາຍຄົນດັ່ງກ່າວຮັບພັດສະດຸແລ້ວ ຈະຮີບນຳໄປໃສ່ກະເປົາຈົນເຕັມ ແລ້ວຍ່າງຫາຍເຂົ້າໄປໃນປ່າ. ທີ່ໜ້າສົງໄສຍິ່ງກວ່ານັ້ນຄື ເມື່ອລາວຍ່າງອອກມາຈາກປ່າ, ກະເປົາທີ່ເຄີຍເຕັມໄປດ້ວຍກ່ອງພັດສະດຸ ກັບເບິ່ງວ່າຄືບໍ່ມີກ່ອງຢູ່ພາຍໃນ ກ່ອນຈະກັບໄປທີ່ ສປປ ລາວ. ວັນທີ 20 ສິງຫາ 2026 ຮອງຜູ້ກຳກັບການກວດຄົນເຂົ້າເມືອງໜອງຄາຍ ໄດ້ຮັບແຈ້ງຈາກພະນັກງານບໍລິສັດຂົນສົ່ງພັດສະດຸເອກະຊົນແຫ່ງໜຶ່ງໃນຈັງຫວັດໜອງຄາຍ ວ່າມີຊາຍຊາວລາວມາຮັບພັດສະດຸຫຼາຍວັນຕິດຕໍ່ກັນ ແລະ ກໍມີຫຼາຍກ່ອງ ແລະ ມີພຶດຕິກຳຕ້ອງສົງໄສ. ຫຼັງຈາກຮັບຂໍ້ມູນ, ເຈົ້າໜ້າທີ່ຈຶ່ງວາງແຜນຕິດຕາມສັງເກດພຶດຕິກຳ ໂດຍຮ່ວມກັບສາລະວັດກວດຄົນເຂົ້າເມືອງໜອງຄາຍ, ຊຸດສືບສວນກວດຄົນເຂົ້າເມືອງໜອງຄາຍ, ຊຸດສືບສວນຕຳຫຼວດພູທອນຈັງຫວັດໜອງຄາຍ ແລະ ຕຳຫຼວດຕະເວນຊາຍແດນ, ຈົນປະມານເວລາ 15 ໂມງ ເຈົ້າໜ້າທີ່ທີ່ພົບຊາຍຄົນດັ່ງກ່າວ ທີ່ເປັນຄົນລາວ ເດີນທາງຂ້າມຈາກຝັ່ງ ສປປ ລາວ ເຂົ້າມາຝັ່ງປະເທດໄທ ຜ່ານດ່ານຊາຍແດນໜອງຄາຍ ກ່ອນຈະໄປຮັບພັດສະດຸຢູ່ບໍລິສັດຂົນສົ່ງເອກະຊົນໃກ້ກັບຊາຍແດນ. ຫຼັງຈາກຮັບພັດສະດຸແລ້ວ, ຊາຍຄົນດັ່ງກ່າວໄດ້ນຳກ່ອງພັດສະດຸໃສ່ກະເປົາຈົນເຕັມ. ຈາກນັ້ນກໍໄດ້ຍ່າງອອກໄປທາງຖະໜົນສະເດັດ ແລ້ວໄປຮັບກ່ອງພັດສະດຸອີກຢູ່ບໍລິສັດຂົນສົ່ງແຫ່ງໜຶ່ງທີ່ຢູ່ໃກ້ກັນ. ຈາກນັ້ນລາວໄດ້ນັ່ງລົດສາມລໍ້ຮັບຈ້າງໄປລົງບໍລິເວນໜ້າດ່ານຊາຍແດນໜອງຄາຍ ແລ້ວຍ່າງເຂົ້າໄປໃນປ່າ. ເມື່ອເຫັນວ່າພຶດຕິກຳກົງກັບຂໍ້ມູນທີ່ໄດ້ຮັບແຈ້ງ, ເຈົ້າໜ້າທີ່ຈຶ່ງສະແດງຕົວເຂົ້າຈັບກຸມ. ຜູ້ຖືກຈັບກຸມກໍຄືທ້າວ ມູເຊັງລີ ອາຍຸ 24 ປີ ເປັນຊາວເມືອງນ້ຳທາ ແຂວງຫຼວງນ້ຳທາ ຂອງ ສປປ ລາວ. ເຈົ້າໜ້າທີ່ພົບວ່າກຳລັງນັ່ງແກະກ່ອງພັດສະດຸ ແລະ ພາຍໃນກ່ອງກໍມີປຶ້ມບັນຊີທະນາຄານ, ບັດ ATM ແລະ ກະຊິມກາດໂທລະສັບ. ຊື່ຜູ້ຮັບທີ່ລະບຸຢູ່ໜ້າກ່ອງພັດສະດຸທຸກກ່ອງແມ່ນຊື່ຂອງທ້າວ ມູເຊັງລີ ຜູ້ຖືກຈັບກຸມ, ໃນຂະນະຊື່ຂອງຜູ້ສົ່ງແມ່ນຫຼາຍຄົນຈາກຫຼາຍຈັງຫວັດຂອງປະເທດໄທ. ຈາກການກວດຄົ້ນ ແລະ ກວດຍຶດຂອງກາງ ພົບວ່າມີປຶ້ມບັນຊີທະນາຄານຂອງໄທສອງແຫ່ງ ລວມທັງໝົດແມ່ນຫົກເຫຼັ້ມ, ບັດ ATM ຂອງສອງທະນາຄານ ລວມທັງໝົດແມ່ນ 13 ບັດ ແລະ ຊິມກາດໂທລະສັບ 14 ຊິມ, ໂທລະສັບມືຖືອີກໜຶ່ງເຄື່ອງ. ຈາກການສອບສວນ, ທ້າວ ມູເຊັງລີ ໃຫ້ການວ່າຕົນເອງໄດ້ຮັບວ່າຈ້າງຈາກໝູ່ຊາວ ສປປ ລາວ ໃຫ້ມາຮັບພັດສະດຸຢູ່ບໍລິສັດຂົນສົ່ງເອກະຊົນໃນເມືອງໜອງຄາຍ. ລາວຮູ້ຢູ່ແລ້ວວ່າພາຍໃນກ່ອງແມ່ນບັນຊີທະນາຄານ, ບັດ ATM ແລະ ຊິມກາດໂທລະສັບ. ຫຼັງຈາກຮັບພັດສະດຸແລ້ວ ຈະນຳກັບໄປ ສປປ ລາວ ໂດຍໄດ້ຄ່າຈ້າງກ່ອງລະ 200 ບາດ. ໝູ່ຊາວ ສປປ ລາວ ໄດ້ນຳຊື່ ແລະ ເບີໂທລະສັບຂອງຕົນໄປແຈ້ງເປັນຜູ້ຮັບພັດສະດຸໃຫ້ກັບເຄືອຂ່າຍຢູ່ໃນປະເທດໄທ. ຕໍ່ມາໃນວັນທີ 16 ສິງຫາ 2026 ໝູ່ຊາວ ສປປ ລາວ ໄດ້ແຈ້ງໃຫ້ລາວມາຮັບພັດສະດຸຢູ່ໜອງຄາຍ ໂດຍໄດ້ແກະເອົາສະເພາະບັນຊີທະນາຄານ, ບັດ ATM ແລະ ກະຊິມກາດໂທລະສັບອອກຈາກກ່ອງ ແລ້ວນຳໄປເຊື່ອງໄວ້ຕາມກະເປົາສົ້ງ ແລະ ກະຂອບແອວ ເພື່ອຫຼົບຫຼີກການກວດສອບຂອງເຈົ້າໜ້າທີ່ປະຈຳດ່ານຊາຍແດນ. ລາວໃຫ້ການອີກວ່າໄດ້ຍ່າງເຂົ້າໄປໃນປ່າເພື່ອທີ່ຈະແກະເອົາສິ່ງຂອງອອກຈາກກ່ອງ ກ່ອນຈະຂ້າມກັບໄປຝັ່ງລາວ ແລະ ນຳຂອງດັ່ງກ່າວໄປມອບໃຫ້ກັບຜູ້ທີ່ວ່າຈ້າງ ແລ້ວຮັບເງິນຄ່າຈ້າງກໍຄືຈົບງານ. ສຳລັບວັນທີ່ຖືກຈັບກຸມ, ລາວໄດ້ເດີນທາງໄປຮັບພັດສະດຸຈາກບໍລິສັດຂົນສົ່ງສອງແຫ່ງ ແລະ ທຳການແບບດຽວກັນ, ແຕ່ຂະນະທີ່ກຳລັງແກະພັດສະດຸຢູ່ໄດ້ພຽງໜຶ່ງກ່ອງ ກໍຖືກເຈົ້າໜ້າທີ່ເຂົ້າຈັບກຸມເສຍກ່ອນ. ເບື້ອງຕົ້ນເຈົ້າໜ້າທີ່ໄດ້ແຈ້ງຂໍ້ຫາຕໍ່ຜູ້ຖືກຈັບກຸມໃນຄວາມຜິດກ່ຽວກັບ ຕົວທີໜຶ່ງ ແມ່ນຄອບຄອງບັດອີເລັກໂທຣນິກຂອງຜູ້ອື່ນໂດຍມີເຈດຕະນານຳໃຊ້ບໍ່ຖືກຕ້ອງ ແລະ ຂໍ້ຫາທີສອງ ກໍຄືຮ່ວມກັນຈັດຫາ ຫຼືວ່າເປັນທຸລະຈັດຫາບັນຊີເງິນຝາກ, ບັດອີເລັກໂທຣນິກ ຫຼືວ່າບັນຊີອີເລັກໂທຣນິກ ເພື່ອນຳໄປໃຊ້ໃນການກະທຳຜິດທາງເທັກໂນໂລຊີ ຫຼືວ່າຄວາມຜິດທາງອາຍາອື່ນໆ ແລະ ຂໍ້ຫາທີສາມ ກໍຄືຮ່ວມກັນຈັດຫາ ຫຼືວ່າເປັນທຸລະຈັດຫາໝາຍເລກໂທລະສັບສຳລັບບໍລິການມືຖື ເຊິ່ງລົງທະບຽນໃນນາມບຸກຄົນໃດບຸກຄົນໜຶ່ງ ແຕ່ບໍ່ສາມາດລະບຸຕົວຕົນຜູ້ໃຊ້ງານຕົວຈິງໄດ້. ຫຼັງຈາກນັ້ນເຈົ້າໜ້າທີ່ໄດ້ຄວບຄຸມຕົວຜູ້ຖືກຫາ ກໍຄືຜູ້ຖືກຈັບ ພ້ອມກັບຂອງກາງທັງໝົດ ສົ່ງໃຫ້ພະນັກງານສອບສວນສະຖານີຕຳຫຼວດເມືອງໜອງຄາຍ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ຖືວ່າເປັນອີກໜຶ່ງບຸກຄົນທີ່ກ່ຽວຂ້ອງກັບເລື່ອງຂອງສະແກມເມີ ທີ່ວ່າເປັນຜູ້ຈັດຫາ ແລະ ກໍເປັນທຸລະແທນກຸ່ມສະແກມເມີທີ່ວ່າຢູ່ໃນລາວເນາະ. ທີ່ຈິງຢາກໃຫ້ທາງເຈົ້າໜ້າທີ່ຂອງໄທປະສານງານມາທາງໜ້າເຈົ້າໜ້າທີ່ຂອງລາວ ເພື່ອທີ່ຈະຕິດຕາມຂະບວນການທີ່ວ່າເປັນຜູ້ວ່າຈ້າງເນາະ, ເຊິ່ງວ່າຈະເຮັດໃຫ້ຊ່ວຍກັນແກ້ໄຂບັນຫາເລື່ອງນີ້ໄດ້ດີຂຶ້ນເນາະ ຖ້າວ່າເຮັດວຽກປະສານງານກັນເນາະ. ບາດນີ້ເຮົາມາຕໍ່ອີກຂ່າວໜຶ່ງ, ພາກສ່ວນທີ່ກ່ຽວຂ້ອງໄດ້ອອກມາຊີ້ແຈງແລ້ວ ກ່ຽວກັບຂໍ້ເທັດຈິງໃນກໍລະນີກອງຫຼອນບ້ານດົງຄຳຊ້າງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ລົງໄປກວດກາຫ້ອງແຖວຫ້ອງໜຶ່ງ ຈົນໄດ້ກາຍເປັນຂ່າວໂດ່ງດັງໃນໂຊຊຽວ ແລະ ກາຍເປັນທີ່ວິພາກວິຈານ. ຈຸດເລີ່ມຕົ້ນຂອງເລື່ອງມີຢູ່ວ່າ ເພຈຂ່າວສົດພາສາລາວໄດ້ລົງຂ່າວເມື່ອວັນທີ 18 ເດືອນ 8 ປີ 2026 ວ່າ ເຫດການນີ້ມັນເກີດຂຶ້ນໃນວັນທີ 17 ສິງຫາ 2026 ກອງຫຼອນບ້ານດົງຄຳຊ້າງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ລົງກວດກາຫ້ອງແຖວໃນເວລາປະມານ 1 ໂມງ ຫາ 2 ໂມງກາງຄືນ ເຊິ່ງເປັນເວລາຫຼັບນອນຂອງປະຊາຊົນ. ໃນຂ່າວບອກວ່າ ເຈົ້າໜ້າທີ່ໄດ້ໄລ່ເຄາະປະຕູສີ່ຫາຫ້າຫ້ອງນອນ ເຊິ່ງໄດ້ມີການນັ່ງເຝົ້າໜ້າປະຕູຮອດປະມານ 30 ນາທີ ຫາ 1 ຊົ່ວໂມງ, ແຖມຍັງໄປບອກຜູ້ຍິງຫ້ອງອື່ນ ພ້ອມຂົ່ມຂູ່ເຂົາເຈົ້າໃຫ້ມາຊ່ວຍເປີດ. ໃນຂ່າວບອກວ່າພິກັດແມ່ນຫ້ອງແຖວແຖວບ້ານດົງຄຳຊ້າງ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຊິ່ງຂ່າວນີ້ໄດ້ຮັບຄວາມສົນໃຈຈາກສັງຄົມຈຳນວນຫຼາຍສົມຄວນ ແລະ ກາຍເປັນທີ່ວິພາກວິຈານຢ່າງໜັກໃນສື່ສັງຄົມອອນລາຍໃນຊ່ວງທີ່ຜ່ານມາ. ຈົນລ່າສຸດເຈົ້າໜ້າທີ່ຈາກພາກສ່ວນທີ່ກ່ຽວຂ້ອງໄດ້ອອກມາຊີ້ແຈງທຸກປະເດັນທີ່ເກີດຂຶ້ນໃນມື້ນັ້ນແລ້ວ. ດຽວເຮົາຈະເປີດຄລິບຂ່າວໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ພັນໂທ ພອນໄຊ ສຸຂະພອນ ຮອງຫົວໜ້າ ປກສ ກຸ່ມ 4 ສາລະຄຳ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ສຳພາດໃນວັນທີ 20 ສິງຫາ 2026 ນີ້ ຕໍ່ກັບເຫດການມີກຸ່ມຄົນບໍ່ດີເອົາຮູບພາບຂອງເຈົ້າໜ້າທີ່ ປກສ ບ້ານດົງຄຳຊ້າງ ລົງເຄື່ອນໄຫວປະຕິບັດໜ້າທີ່ ໂພສລົງໂຊຊຽວ ໃສ່ຮ້າຍຕໍ່ເຈົ້າໜ້າທີ່ວ່າປະຕິບັດໜ້າທີ່ກາຍໂມງເວລາ ໃນວັນທີ 17 ສິງຫາ 2026 ເຊິ່ງເຫດການດັ່ງກ່າວແມ່ນເກີດຂຶ້ນໃນວັນທີ 28 ພຶດສະພາ 2026 ເວລາ 1 ໂມງ. ອຳນາດການປົກຄອງບ້ານດົງຄຳຊ້າງໄດ້ຮັບການລາຍງານຈາກພົນລະເມືອງດີວ່າ ມີຫ້ອງແຖວແຫ່ງໜຶ່ງມີການຊຸມແຊວ ດື່ມເຫຼົ້າເບຍ ເປີດສຽງເພງເນືອງນັນ, ເຊິ່ງບາງຕອນທ່ານໄດ້ກ່າວວ່າ: ຜ່ານການລົງກວດກາແມ່ນພົບເຫັນຊາວໜຸ່ມກຳລັງດື່ມສິ່ງມຶນເມົາ ພ້ອມກັບເປີດສຽງເນືອງນັນຢູ່ຫ້ອງ D12 ເຊິ່ງເປັນຫ້ອງຂອງນາງນ້ອຍ ອາຍຸ 26 ອາຊີບກຳມະກອນ. ເມື່ອເປັນແນວນັ້ນ, ທາງກຳລັງ ປກສ ປກສ ບ້ານ ຈຶ່ງໄດ້ສະແດງໂຕຕາມສິດພາລະບົດບາດຂອງກຳລັງ ປກສ ແລະ ປກສ ບ້ານ ໄດ້ເຄາະປະຕູໃຫ້ພວກກ່ຽວເປີດປະຕູ ແລະ ໄດ້ຕັກເຕືອນໃຫ້ພວກກ່ຽວຢຸດເຊົາສຽງເນືອງນັນ ພ້ອມທັງຢຸດເຊົາການດື່ມ ເນື່ອງຈາກວ່າກາຍໂມງກາຍເວລາ. ແລ້ວທາງ ປກສ ປກສ ບ້ານ ກໍຈຶ່ງໄດ້ກັບຄືນຫ້ອງການບ້ານ ໂດຍທີ່ບໍ່ໄດ້ສືບຕໍ່ກວດກາຫ້ອງອື່ນໆທີ່ບໍ່ມີສ່ວນກ່ຽວຂ້ອງ. ຕໍ່ກັບເຫດການດັ່ງກ່າວ ແມ່ນເຮັດໃຫ້ຜູ້ທີ່ຖືກກ່າວເຕືອນເກີດຄວາມບໍ່ພໍໃຈ ແລ້ວນຳເອົາຮູບພາບທີ່ໄດ້ລັກຖ່າຍໄວ້ນັ້ນມາແຕ່ງ ແລະ ສ້າງເຫດການ ເຮັດໃຫ້ການຈັດຕັ້ງບ້ານ ແລະ ພາກລັດເສື່ອມເສຍ. ໃນທ້າຍນີ້ ຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ, ນັກທຸລະກິດ, ພໍ່ຄ້າຊາວຂາຍ, ຜູ້ຊົມໃຊ້ສື່ສັງຄົມອອນລາຍ ຈົ່ງມີສະຕິໃນການຮັບຊົມ ແລະ ຊ່ວຍເປັນຫູເປັນຕາໃຫ້ເຈົ້າໜ້າທີ່ໃນການສະກັດກັ້ນການສ້າງຂ່າວສິ່ງທີ່ບໍ່ດີ, ສ້າງຄວາມເສື່ອມເສຍຕໍ່ກັບພາກລັດ ແລະ ສັງຄົມ. ແລະ ທ່ານ ທອງຈັນ ລິດສະຫວ່າງ ຮອງນາຍບ້ານດົງຄຳຊ້າງ ທັງເປັນຜູ້ຊີ້ນຳວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບບ້ານ ກໍໄດ້ໃຫ້ຮູ້ຕື່ມອີກວ່າ: ຂໍຊີ້ແຈງກ່ຽວກັບພາບທີ່ວ່າໄດ້ລົງສື່ສານອອນລາຍກ່ຽວກັບອ້າຍນ້ອງ ປກສ ກອງຫຼອນບ້ານດົງຄຳຊ້າງ ທີ່ວ່າໄດ້ລົງປະຕິບັດວຽກຢູ່ຫ້ອງແຖວ ເພາະວ່າອີງໃສ່ພົນລະເມືອງດີທີ່ວ່າໄດ້ໂທແຈ້ງຂຶ້ນມາເນາະ ຖືວ່າໄດ້ລົງໄປກ່າວເຕືອນຫ້ອງທີ່ເຂົາເຈົ້າກິນສິ່ງມຶນເມົາ ແລ້ວກະເປີດສຽງເພງເນືອງນັນຫັ້ນ ເພາະວ່າກາຍໂມງກາຍເວລາ. ສະນັ້ນກະອ້າຍນ້ອງກະໄດ້ລົງໄປປະຕິບັດຕາມສິດພາລະບົດບາດ ປກສ ກອງຫຼອນບ້ານ ກະອີງໃສ່ດຳລັດຂອງເຈົ້າຄອງ ກ່ຽວກັບສຽງເນືອງນັນເກີນໂມງເກີນເວລາ. ສະນັ້ນອ້າຍນ້ອງ ປກສ ກອງຫຼອນບ້ານ ກະຖືວ່າໄດ້ປະຕິບັດຕາມສິດພາລະບົດບາດ. ຫຼັງຈາກນັ້ນທາງອ້າຍນ້ອງກະໄດ້ກັບຄືນຂຶ້ນມາປະຈຳການຢູ່ຫ້ອງການບ້ານຄືເກົ່າ. ແລະ ທີ່ຜ່ານໄປກໍຄືຄລິບຂອງການອອກມາຊີ້ແຈງກ່ຽວກັບເລື່ອງຂອງປະເດັນກອງຫຼອນບ້ານ ຫຼືວ່າເຈົ້າໜ້າທີ່ໄດ້ລົງໄປກວດກາຫ້ອງແຖວຫ້ອງໜຶ່ງຢູ່ໃນບ້ານດົງຄຳຊ້າງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຈັ່ງໃດກໍຕາມເນາະ ເຮົາຢາກຮຽກຮ້ອງໃຫ້ທຸກຄົນໃນສັງຄົມເສບຂ່າວຢ່າງມີສະຕິ, ເຊິ່ງວ່າເບິ່ງຂ່າວນີ້ເບິ່ງໄດ້ ແຕ່ຢ່າຟ້າວໄປສົ່ງເສີມໂດຍການກົດໄລ ກົດແຊ ກົດຕິດຕາມ ກົດຄອມເມັນ. ບາງທີຂ່າວນັ້ນມັນອາດຈະເປັນຂ່າວປອມ ຫຼືວ່າມັນມີການບິດເບືອນຈາກຄວາມເປັນຈິງ, ເຊິ່ງທ່ານອາດຈະມີຄວາມຜິດໄປດ້ວຍ ຫາກວ່າມີການສົ່ງເສີມ. ຂໍໃຊ້ວິຈາລະນະຍານໃນການເສບຂ່າວ, ສຳຄັນກໍຄືເສບຂ່າວຈາກແຫຼ່ງທີ່ເຊື່ອຖືໄດ້ເນາະ, ເປັນຕົ້ນສຳນັກຂ່າວຂອງລັດ ຫຼືວ່າສຳນັກຂ່າວເອກະຊົນທີ່ຜ່ານການຢັ້ງຢືນມາແລ້ວເທົ່ານັ້ນເນາະ, ຫຼືວ່າສຳນັກຂ່າວໃດກໍໄດ້ທີ່ວ່າມີຄວາມໜ້າເຊື່ອຖືໄດ້, ລາຍງານຂ່າວຕົງມາຕະຫຼອດເນາະ. ສະຫຼຸບເລື່ອງນີ້ເປັນໜັງຄົນລະມ້ວນເນາະ, ເພາະວ່າຄວາມຈິງອອກມາກໍຄືເປັນອີກແບບໜຶ່ງ, ຄືການມົ້ວສຸມສິ່ງມຶນເມົາສຽງດັງສາມາດເຮັດໄດ້ເນາະ, ແຕ່ວ່າເຮັດໃນສະເພາະໂມງທີ່ເພິ່ນກຳນົດໃຫ້. ຖ້າວ່າເກີນໂມງເກີນເວລາ ອາດຈະເປັນການລົບກວນຄົນທີ່ວ່າຢູ່ອ້ອມຂ້າງ, ໂດຍສະເພາະປະຊາຊົນທີ່ຢູ່ອ້ອມຂ້າງເນາະ. ຢາກໃຫ້ເຫັນຈິດເຫັນໃຈນຳກັນເນາະ, ເພາະ ະວ່າຖ້າວ່າມັນເກີນໄປແທ້ ກະແນ່ນອນລະ ເຈົ້າໜ້າທີ່ເພິ່ນກໍລົງໄປປະຕິບັດໜ້າທີ່ຢ່າງທີ່ມັນເກີດຂຶ້ນ ແລະ ກາຍເປັນຂ່າວເນາະ. ຄັນວ່າມັນເນືອງນັນເກີນເຫດ ກາຍໂມງກາຍເວລາປະມານ 1 ໂມງຫາ 2 ໂມງ ອັນນີ້ເຈົ້າໜ້າທີ່ເພິ່ນລົງຢ່າງແນ່ນອນ. ອັນນີ້ກະຖືວ່າຖືກຕ້ອງສຳລັບການປະຕິບັດໜ້າທີ່ຂອງເພິ່ນເນາະ. ເຊິ່ງວ່າຂ່າວທີ່ອອກມາກ່ອນໜ້ານີ້ ຄືບໍ່ເປັນຄວາມຈິງ ແລະ ກະເປັນການໃສ່ຮ້າຍປ້າຍສີບິດເບືອນຈາກຄວາມຈິງເນາະ. ສະຫຼຸບກໍຄືເປັນໜັງຄົນລະມ້ວນ. ແລະ ບັດນີ້ເຮົາຂໍຝາກເນາະ ສຳລັບທ່ານໃດທີ່ວ່າມີແຜນຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນຊ່ວງນີ້ຖືວ່າກຳລັງດີ, ແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ, ນັກທ່ອງທ່ຽວກຳລັງເຂົ້າມາຫຼາຍ. ແຕ່ວ່າຢ່າລືມເນາະ ສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ. ຫາກທ່ານບໍ່ມີຂໍ້ມູນພຽງພໍ, ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ mikula.com ເຊິ່ງເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວລາວແບບຟຣີ. ຂໍ້ມູນທີ່ທ່ານຈະໄດ້ແນ່ນອນ ຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ການລົງທະບຽນມີສາມຮູບແບບ, ລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ສຳລັບທ່ານທີ່ວ່າຍັງສະໝັກບໍ່ເປັນ, ກົດເຂົ້າເບິ່ງລິງໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.